ສະບາຍດີທຸກຄົນ, ມື້ນີ້ຈະພາໄປທ່ຽວຖ້ຳຕິ່ງ ຫຼື ຖ້ຳພະພຸດທະຮູບ ເຊິ່ງເປັນສະຖານທີ່ສັກສິດທີ່ຕັ້ງຢູ່ແຄມແມ່ນ້ຳຂອງ ແລະ ໃຜທີ່ໄດ້ມາຫຼວງພະບາງ ແມ່ນຕ້ອງໄດ້ມາຢາມ ແລະ ກາບໄຫວ້ຂໍພອນ. ທຸກຄົນສາມາດນັ່ງເຮືອມາໄດ້ ເຊິ່ງໃຊ້ເວລາ 2 ຊົ່ວໂມງ ແລະ ກໍຈະໄດ້ຊົມວິວງາມໆຕາມແມ່ນ້ຳຂອງ ພ້ອມກັບແວ່ບ້ານຊ່າງໄຫ ບ້ານທີ່ມີຊື່ສຽງໂດ່ງດັງໃນການເຮັດເຫຼົ້າ. ຢ່າລືມໄປຊິມເດີ້ ແລະ ສາມາດເອົາລົດໃຫຍ່ມາ ຫຼື ລົດຈັກ ເຊິ່ງໃຊ້ເວລາປະມານ 50 ນາທີ. ໃນສະຖານທີ່ແຫ່ງນີ້ມີຖ້ຳຢູ່ສອງຖ້ຳ ກໍຄື ຖ້ຳຕິ່ງ ແລະ ຖ້ຳພູມ ຫຼື ເຮົາເອີ້ນວ່າ ຖ້ຳລຸ່ມ ແລະ ຖ້ຳເທິງ. ຢູ່ພາຍໃນຖ້ຳມີພະພຸດທະຮູບຫຼາຍກວ່າ 4,000 ອົງ ແລະ ໃນບຸນປີໃໝ່ລາວ ກໍມີການນຳ ແລະ ນາງສັງຂານມາສົງນ້ຳພະຢູ່ທີ່ນີ້. ຈຸດເດັ່ນຂອງຖ້ຳແມ່ນມີຮອຍຂອງຫີນປູນທີ່ສວຍງາມ, ມີພະທີ່ມີຂະໜາດນ້ອຍ ແລະ ໃຫຍ່ ແລະ ມີຫຼາຍແບບທີ່ແຕກຕ່າງກັນ. ບັນຍາກາດງຽບສະຫງົບ ແລະ ເຫັນວິວຂອງນ້ຳອູ ແລະ ນ້ຳຂອງທີ່ມາບັນຈົບພົບກັນ. ສຳລັບໃຜທີ່ຈະມາ ແນະນຳໃຫ້ມາຊ່ວງເຊົ້າ ເພາະຊ່ວງນີ້ອາກາດຮ້ອນຫຼາຍ. ຖ້າໃຜມາຫຼວງພະບາງ ຢ່າລືມມາແວະເບິ່ງຖ້ຳຕິ່ງເດີ້. ໃຜເຄີຍມາແລ້ວ ຄອມເມັນບອກແດ່. ພົບກັນຄລິບໜ້າ. ບາຍບາຍ.